ປະທານປະເທດ ໄດ້ເຂົ້າຮ່ວມພິທີອັນເຊີນພະບາງລົງຫົດສົງຈາກຫໍພະບາງ ສູ່ວັດໃໝ່ສຸວັນນະພູມມາລາມ ໃນບຸນປີໃໝ່ລາວທີ່ນະຄອນຫຼວງພະບາງ ເພື່ອເປັນສິລິມົງຄຸນ ແລະ ດຳລົງຄົງໄວ້ເຊິ່ງຮີດຄອງປະເພນີ ແລະ ວັດທະນະທຳອັນດີງາມ. ບັນດາຜູ້ນຳ ແລະ ປະຊາຊົນຊາວຫຼວງພະບາງ ໄດ້ພ້ອມກັນແຕ່ງຊຸດລາວເຂົ້າຮ່ວມແຫ່ພະບາງລົງຫົດສົງ ຈາກຫໍພະບາງສູ່ວັດໃໝ່ສຸວັນນະພູມມາລາມ ໃນຕອນເຊົ້າວັນທີ 17 ເມສາ 2025 ທີ່ນະຄອນຫຼວງພະບາງ ເພື່ອເປັນສິລິມົງຄຸນໃນການດຳລົງຄົງໝັ້ນຂອງຮີດຄອງປະເພນີ ແລະ ວັດທະນະທຳທີ່ເປັນສູນລວມຈິດໃຈຂອງຄົນລາວ ທີ່ນັບຖືພະພຸດທະສາສະໜາ, ທັງເປັນການເອກອ້າງຂະໜົບທຳນຽມອັນດີງາມຂອງຊາດໃຫ້ແກ່ນັກທ່ອງທ່ຽວຕ່າງປະເທດ ໄດ້ພົບເຫັນໃນເວລາມາທ່ອງທ່ຽວຫຼວງພະບາງ ໃນໄລຍະບຸນຕຸດສົງການປີໃໝ່ລາວ, ໂດຍພິທີອາລາທະນາພະບາງພຸດທະລາວັນ ລົງຫົດສົງແມ່ນປະກອບມີຄື ຝ່າຍສົງນຳໂດຍ ສາທຸໃຫຍ່ ບຸນທັນ ປຸນຍະກາມະເຖລະ ປະທານທີ່ປຶກສາຄະນະອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງ, ສາທຸໃຫຍ່ ອ່ອນແກ້ວ ກິດຕິພັດໂທ ປະທານອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງ, ຝ່າຍຄາລະວາດນຳໂດຍ ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີອະດີດການນຳເຈົ້າແຂວງຫຼວງພະບາງ, ເຈົ້ານະຄອນຫຼວງພະບາງ, ພ້ອມດ້ວຍການນຳຂັ້ນສູນກາງ, ຂັ້ນແຂວງ, ຂັ້ນນະຄອນຫຼວງພະບາງ ແລະ ພຸດທະສາສະນິກະຊົນຜູ້ໃຈບຸນທັງຫຼາຍ, ແຂກພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງເປັນຂະບວນຫຼວງຫຼາຍ. ນອກຈາກນີ້, ໃນບຸນປີໃໝ່ລາວທີ່ຫຼວງພະບາງ ຍັງມີອີກພິທີໜຶ່ງທີ່ສຳຄັນ ກໍຄືໜ້າທີ່ຂອງເທວະດາຫຼວງ ຫຼື ປູ່ເຍີຍ່າເຍີ ໃນບຸນທະເລິງສົກສັງກາດ ປີໃໝ່ລາວປະຈຳປີ ຈສ 1387 ຫຼື ຄສ 2025 ເວລາ 14 ໂມງ 00 ນາທີ ຂອງວັນພະຫັດ ວັນທີ 17 ເມສາ 2025 ເຊິ່ງໃນນັ້ນເທວະດາຫຼວງ ຫຼື ປູ່ເຍີຍ່າເຍີ ຫຼື ສິງແກ້ວສິງຄຳ ໄດ້ຮ່ວມພິທີຟັງເທດຟັງທຳຢູ່ໜ້າສິມວັດອາລາມອຸດຕະມະທານີ ແລະ ຟ້ອນຖວາຍພະທາດປາກເຂດປາກຢຳ, ພະທາດຄຳໄຂ, ພ້ອມທັງສົງນ້ຳພະທາດທັງສາມ ຂອງວັດອາລາມອຸດຕະມະທານີ ນະຄອນຫຼວງພະບາງ, ເຊິ່ງເປັນຮີດຄອງປະເພນີອັນເກົ່າແກ່ທີ່ສືບທອດກັນມາທຸກປີທີ່ຫຼວງພະບາງ.